ກ່ອນຊິໄດ້ເງິນແຕ່ລະກີບແຕ່ລະອັນນະ ມຶງຄືບໍ່ແຈກໃຫ້ກູມື້ລະຕື້ແດ່? ມຶງໃຈໃຫຍ່ແຮງປານນີ້ນະ ເຮີ? ມຶງເບິ່ງໝູ່ມຶງອະ ຜູ້ທີ່ມຶງລ້ຽງເຫຼົ້າລ້ຽງເບຍເຂົາຫັ້ນນະ ເບິ່ງຄໍເຂົາດູ ຄ້ຳມັນຈັກກີ່ 20 30 ບາດ ຂີ່ລົດວີໂກ້ ມີເຮືອນຢູ່ສອງສາມຊັ້ນ. ທີ່ມຶງເດ້ ຜູ້ລ້ຽງເບຍໃຫ້ເຂົາຫັ້ນນະ ຂີ່ລົດຈັກ ຢູ່ຫ້ອງສອງຫ້ອງແຖວ ພາເມຍຕາກແດດຕາກຝົນຕາກລົມ ໄປໃສມາໃສນະ ເຊື່ອວ່າມັນຊິນັ້ນຫຼື? ໂອ້ຍ ມຶງຄວນຄິດບ້າງ ທີ່ເຂົານະມີ ເຂົາເປັນຊິລ້ຽງມຶງ ບາງທີມຶງນະບໍ່ມີອີ່ຫຍັງເລີຍ ກໍຍັງຊິຈັກໃຈໃຫຍ່ໃຫ້ເຂົາແທ້ເອົາວ່າ. ເກັບປາກມຶງໄວ້ກິນເຂົ້າຊະ. ມຶງເວົ້າຫຍັງ? ກູບອກໃຫ້ມຶງເກັບປາກມຶງໄວ້ກິນເຂົ້າ. ມຶງເວົ້າຫຍັງບັກອະ? ກູບອກໃຫ້ມຶງຫຸບປາກ. ມິດປາກວະ ຫຸບປາກວະ ມຶງເວົ້າໄປ ມຶງເວົ້າໄປ ຫຸບປາກອະ ເຮີ? ມິດໄດ້ລະບໍ່ມຶງນະ ເຮີ? ມຶງເວົ້າກູວະ ທີ່ກູບອກກູສອນມຶງນະ ກູຢາກໃຫ້ມຶງມີຈິດສຳນຶກຄິດສະບ້າງ. ຢ່າໃຈໃຫຍ່ເກີນໂຕ ມຶງບໍ່ໄດ້ມີ ມຶງຄວນຄິດແດ່ ແນວໃດຊິສ້າງຊິສານະ ກູຈະບອກມຶງນີ້ ບໍ່ແມ່ນມຶງຊິໄປລ້ຽງຜູ້ນີ້ຜູ້ນັ້ນ ມີເທົ່າໃດກໍຊິໄປຫອບໄປໂກຍໄປໝົດ. ມຶງເບິ່ງດູ ມຶງຢູ່ຫ້ອງແຖວໄດ້ນີ້ນະ ເຮັດແນວໃດມຶງຊິມີເຮືອນມີລົດຢູ່ຄືເຂົາອະ ຄິດແດ່. ມຶງຮູ້ຄິດແລ້ວ ຫຶ? ຈັດໂປຣເດີທຸກຄົນ ສະບູອີສຸກເດີ ຊື້ໜຶ່ງແຖມໜຶ່ງເນາະ. ໃຜທີ່ມີບັນຫາເປັນສິວ ກ້າ ຮອຍຈຸດດ່າງດຳ ໜ້າແລ້ນ ໜ້າໝອງຄຳເນາະ ສິວໜອງ ສິວອັກເສບ ບໍ່ແຕ່ງໜ້າຫຼາຍກໍສິວຂຶ້ນ ນອນເດິກຫຼາຍກໍສິວຂຶ້ນເນາະ. ແນະນຳເອົາສະບູອີສຸກໄປລ້າງທຳຄວາມສະອາດເດີ ມັນຈະເຮັດສິວຍຸບໄວແຫ້ງໄວ ເຮັດໃຫ້ໜ້າເຮົານຸ້ມຊຸ່ມຊື່ນຂາວໃສຂຶ້ນເດີ. ໃຜສົນໃຈທັກໃຕ້ຄອມເມັນໄດ້ເລີຍ ຊື້ໜຶ່ງແຖມໜຶ່ງ.